ໃນວັນທີ 31 ມີນາ 2026 ແຂວງອັດຕະປືໄດ້ຈັດກອງປະຊຸມສະຫຼຸບວຽກງານກວດກາປີ 2025 ແລະ ຜ່ານທິດທາງແຜນການປີ 2026 ຂຶ້ນທີ່ຫ້ອງປະຊຸມສະພາປະຊາຊົນແຂວງ ໂດຍການເປັນປະທານຂອງທ່ານ ສຸວັນສີ ແກ້ວວິເສດ ຄະນະປະຈຳພັກແຂວງ, ປະທານຄະນະກວດກາພັກ, ປະທານອົງການກວດກາລັດ ແລະ ຫົວໜ້າຕ້ານການສໍ້ລາດບັງຫຼວງຂັ້ນແຂວງ. ເປັນກຽດເຂົ້າຮ່ວມຂອງທ່ານນາງ ມີນາພອນ ໄຊຊົມພູ ຮອງເລຂາພັກແຂວງ, ມີພະແນກການອ້ອມຂ້າງແຂວງ ຕະຫຼອດຮອດຂະແໜງກວດກາເມືອງ, ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ໃນທີ່ປະຊຸມ ທ່ານ ສົມຫວັງ ນາມສີນາ ກຳມະການພັກແຂວງ, ຮອງປະທານກວດກາພັກລັດແຂວງ ໄດ້ລາຍງານໃຫ້ຮູ້ວ່າ ປີ 2025 ຜ່ານມາ ວຽກງານຕິດຕາມກວດກາທົ່ວແຂວງມີຫ້າອົງຄະນະພັກເມືອງ, ມີສອງອົງຄະນະພັກປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີການຈັດຕັ້ງຮາກຖານພັກທັງໝົດ 652 ຮາກຖານ. ໃນນັ້ນມີ 81 ຄະນະພັກຮາກຖານ, ເພີ່ມຂຶ້ນ 99 ຮາກຖານ, ມີ 571 ໜ່ວຍພັກ, ເພີ່ມຂຶ້ນ 82 ໜ່ວຍ, ມີສະມາຊິກພັກທັງໝົດ 11,228 ສະຫາຍ, ຍິງ 3,341 ສະຫາຍ, ສຳຮອງ 623 ສະຫາຍ, ຍິງ 199 ສະຫາຍ. ທົ່ວແຂວງມີພະນັກງານລັດຖະກອນທັງໝົດ 5,217 ທ່ານ, ຍິງ 2,208 ທ່ານ, ຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 114 ໜ່ວຍ, ເທົ່າກັບ 70 ກວ່າສ່ວນຮ້ອຍຂອງໜ່ວຍພັກທັງໝົດ. ໄດ້ອອກບັດມອບບັດໃຫ້ສະມາຊິກພັກສົມບູນ 9,400 ສະຫາຍ, ຍິງ 2,071 ສະຫາຍ, ກວມເອົາ 89 ກວ່າສ່ວນຮ້ອຍຂອງສະມາຊິກພັກທັງໝົດ. ໄດ້ເປີດຮຽນສະໜັບສະໜູນໃຫ້ມະຫາຊົນແລ້ວຈຳນວນ 10 ສະຫາຍ, ຍິງຫົກສະຫາຍ, ມະຫາຊົນເຂົ້າພັກສຳຮອງ 21 ສະຫາຍ, ຍິງ 12 ສະຫາຍ. ວຽກງານຕິດຕາມກວດກາລັດໄດ້ເອົາໃຈໃສ່ເຄື່ອນໄຫວຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດພາລະບົດບາດໜ້າທີ່ ຂອບເຂດສິດຂອງບັນດາອົງການກວດກາລັດຢູ່ພະແນກການອົງການກວດກາລັດ ທຽບເທົ່າອ້ອມຂ້າງແຂວງ ແລະ ເມືອງ ໃນການປະຕິບັດແນວທາງ, ແຜນນະໂຍບາຍ, ມະຕິຄຳສັ່ງ, ຂໍ້ຕົກລົງຂອງທ່ານເຈົ້າແຂວງເຈົ້າເມືອງ ແລະ ການປະຕິບັດຂໍ້ກຳນົດກົດໝາຍລະບຽບການແຜນພັດທະນາເສດຖະກິດສັງຄົມ, ວຽກງານຕ້ານ ແລະ ການສອບສວນການສໍ້ລາດບັງຫຼວງ, ຄະນະພັກ, ຄະນະກວດກາ ແລະ ການນຳຂັ້ນແຂວງ ໄດ້ເອົາໃຈໃສ່ຊີ້ນຳຕິດຕາມການແກ້ໄຂຄະດີຢ່າງເປັນປົກກະຕິ. ມີພະນັກງານ, ນັກທຸລະກິດ ແລະ ປະຊາຊົນທີ່ກ່ຽວພັນຈຳນວນ 38 ຄົນ, ຍິງ 16 ຄົນ, ພະນັກງານ 24 ຄົນ, ຍິງເກົ້າຄົນ, ພະນັກງານຂັ້ນສູນກາງສາມຄົນ, ຂັ້ນແຂວງ 21 ຄົນ, ພະນັກງານກ່ຽວພັນກັບການສໍ້ລາດບັງຫຼວງ 15 ຄົນ, ຍິງສອງຄົນ, ຂັ້ນສູນກາງຄຸ້ມຄອງສາມຄົນ, ຂັ້ນແຂວງຄຸ້ມຄອງສອງຄົນ, ຍິງສອງຄົນ. ພົບເຫັນເສຍຫາຍທັງໝົດ 14 ຕື້ກວ່າກີບ, 1 ຕື້ 550 ລ້ານດົງ ແລະ 2 ລ້ານ 2 ແສນກວ່າໂດລາ. ເກັບກູ້ໄດ້ຄືນຈຳນວນ 19 ຕື້ກວ່າກີບ, 50,000 ກວ່າບາດ ແລະ 57,000 ໂດລາ. ໄດ້ຍຶດສາຍຄໍຮູບປະພັນນ້ຳໜັກ 2,793 ກະລາມ, ສາຍຄໍຄຳໜຶ່ງເສັ້ນ, ແຫວນຄ້າຍຄືຄຳໜຶ່ງວົງ ແລະ ຄ້າຍຄືເງິນໜຶ່ງວົງ. ອາຍັດດິນໜຶ່ງຕອນ, ຍຶດອາຍັດລົດໃຫຍ່ 14 ຄັນ, ລົດຈັກຫ້າຄັນ, ຍຶດໂທລະສັບ 19 ເຄື່ອງ, ຍຶດໄມ້ 538 ແຜ່ນ, ບໍລິມາດ 37,250 ແມັດກ້ອນ, ມູນຄ່າ 183 ລ້ານກວ່າກີບ. ຄະດີດັ່ງກ່າວ ສານຕັດສິນແລ້ວຈຳນວນ 12 ຄົນ, ສ່ວນອີກ 26 ຄົນໄດ້ສະຫຼຸບຈຳນວນຊິງໃຫ້ອົງການໄອຍະການປະຊາຊົນແຂວງ.